ສະບາຍດີທຸກຄົນ, ຫຼັງຈາກທີ່ເຮົາຫ່າງຫາຍຈາກການຣີວິວໂທລະສັບໄປດົນເນາະ, ເນື່ອງຈາກວ່າສະຖານທີ່ ຫຼືວ່າອີ່ຫຍັງຕ່າງໆ ບໍ່ຄ່ອຍອຳນວຍຄວາມສະດວກປານໃດເນາະ, ຈົນມາຮອດມື້ນີ້ເຮົາກໍກັບມາຣີວິວໂທລະສັບຄືນ, ເນື່ອງຈາກສະຖານທີ່ ຫຼືອີ່ຫຍັງຕ່າງໆ ຄ່ອນຂ້າງທີ່ຈະໂອເຄແລ້ວເນາະ. ແລະ ສຳລັບມື້ນີ້ເຮົາຈະມາຣີວິວເຈົ້າໂຕນີ້ເນາະ, ໂຕນີ້ເນາະ Samsung A12 ໂຕນີ້ເນາະ ວ່າຈະສາມາດເອົາໄປຫຼິ້ນເກມ ຫຼືວ່າໃຊ້ງານປົກກະຕິອີ່ຫຍັງຕ່າງໆໄດ້ແບບເກົ່າບໍ່ ໃນປາຍປີ 2024 ນີ້. ດຽວເຮົາຊິພາທຸກຄົນໄປເບິ່ງຣີວິວພ້ອມໆກັນເລີຍ. ໄປ. ກ່ອນເຮົາຊິພາທຸກຄົນໄປຣີວິວເກມ, ດຽວເຮົາຊິມາແນະນຳສະເປັກຄ່າວໆຂອງ Samsung A12 ໂຕນີ້ກ່ອນເນາະ. ສຳລັບຂະໜາດໜ້າຈໍຂອງ Samsung A12 ໂຕນີ້ຈະໃຫ້ຂະໜາດໜ້າຈໍມາຢູ່ 6.5 ນິ້ວເນາະ ແລະ ສຳລັບກ້ອງຫຼັງຈະໃຫ້ຄວາມລະອຽດມາເຖິງ 48 ລ້ານພິກເຊວ ແລະ ໃຫ້ເລນ Ultra Wide ມາໃຫ້ 5 ລ້ານພິກເຊວ, ມີເລນ Depth ເລນ Macro ມາໃຫ້ພ້ອມ. ແລະ ສຳລັບກ້ອງໜ້າຂອງໂຕນີ້ເນາະ ຈະໃຫ້ຄວາມລະອຽດມາຢູ່ 8 ລ້ານພິກເຊວເດີ. ແລະ ສຳລັບຕົວ CPU ຂອງ Samsung A12 ໂຕນີ້ຈະໃຊ້ເປັນ MediaTek Helio P35 Ultra Core ເນາະ, ເຊິ່ງລຸ້ນໃດທີ່ໃຊ້ເປັນ CPU MediaTek ສ່ວນຫຼາຍຈະເນັ້ນເລື່ອງການປະຢັດພະລັງງານຫຼາຍກວ່າເນາະ, ອາດຈະບໍ່ໄດ້ເອົາໄປໃຊ້ງານແບບໜັກໆ ຫຼືວ່າອີ່ຫຍັງຕ່າງໆໄດ້ເນາະ, ອາດຈະເປັນແບບເຊຟໆ ຫຼືວ່າໃຊ້ງານປົກກະຕິທົ່ວໄປເນາະ ສຳລັບ CPU ໂຕນີ້. ສຳລັບແຣມແມ່ນຈະໃຫ້ມາຢູ່ແຣມ 4 ບວກຄວາມຈຳມາອີກ 128 ກິກ. ແລະ ທາງດ້ານແບັດເຕີຣີເນາະ ຈະໃຫ້ມາສູງເຖິງ 5000 ມິລລີແອມ ມາພ້ອມກັບຟາສຊາດອີກ 15 ວັດກັນເລີຍສຳລັບລຸ້ນນີ້. ແລະ ສີຂອງຕົວເຄື່ອງຈະມີຢູ່ສອງສີດ້ວຍກັນເນາະ, ຈະມີສີດຳ ສີຟ້າ ມີແຕ່ສອງສີເທົ່ານີ້ເນາະ. ນ້ຳໜັກກໍຈະຢູ່ທີ່ 205 ກຣາມເທົ່ານັ້ນເນາະ, ຖືວ່າບໍ່ຄ່ອຍອັນນີ້ປານໃດ, ພໍດີ ພໍດີຈັບ. ແລະ ສຳລັບເກມທີ່ເຮົາຈະມາລອງຫຼິ້ນໃນໂທລະສັບເຄື່ອງນີ້ເນາະ, ນັ້ນກໍຄືເກມ Free Fire ນັ້ນເອງ. ດຽວພວກເຮົາຈະມາລອງເບິ່ງວ່າເນາະ ເກມ Free Fire ຖ້າວ່າໄດ້ຫຼິ້ນໃນເຄື່ອງນີ້ນີ້ ຈະມີອາການກະຕຸກບໍ່ ຫຼືວ່າຈະຫຼິ້ນໄດ້ລື່ນໄຫຼແບບປົກກະຕິ. ສູ້ສະໝໍລະພູມເອົາຕົວລອດ ສູ້ຢ່າງມີສະຕິ. ໂອເຄ ມາເຖິງຕອນນີ້ເນາະ ຄວາມຮູ້ສຶກທຳອິດທີ່ໄດ້ຈັບໃນການຈັບປຸ່ມ ຫຼືວ່າກົດປຸ່ມອີ່ຫຍັງຕ່າງໆເນາະ ໃນຄວາມຮູ້ສຶກຄ່ອນຂ້າງທີ່ຈະໂອເຄເນາະ ໃນຊ່ວງທຳອິດ. ສຳລັບການຍິງເນາະ ຫຼືວ່າການກົດປຸ່ມອີ່ຫຍັງຕ່າງໆ ຄ່ອນຂ້າງທີ່ຈະຈັບມືດີເນາະ ກະເຖິງວ່າຊິເປັນລຸ້ນເກົ່າ ແຕ່ວ່າການຫຼິ້ນເກມມາເຖິງຕອນນີ້ກໍຄ່ອນຂ້າງທີ່ຈະໂອເຄໃນລະດັບໜຶ່ງ. ຫ້າມດຣາມາກັນເດີທຸກຄົນເດີ. ໂຕນີ້ກະ ເຮົາກະຫຼິ້ນເກມບໍ່ຄ່ອຍຊຽນປານໃດ ການບວກ ຫຼືວ່າການເຂົ້າຫາອີ່ຫຍັງກະປົກກະຕິ ຢ່າສູ່ດຣາມາກັນເດີ. ໂອເຄ ມາຮອດນີ້ເຮົາກະເຈີຄົນແລ້ວເນາະ ດຽວເຮົາຊິເຂົ້າບວກເລີຍ ໂດດໄປ ໜຶ່ງ ສອງ ລຽບຮ້ອຍເນາະ ເກັບໄປໜຶ່ງ. ເຄເນາະທຸກຄົນ, ຫຼັງຈາກທີ່ເຮົາໄດ້ເທສເກມ Free Fire ໄປແລ້ວ, ຄວາມຮູ້ສຶກຫຼັງຈາກທີ່ເຮົາໄດ້ຫຼິ້ນໄປເນາະ ຄ່ອນຂ້າງທີ່ຈະໂອເຄເລີຍເນາະ ໃນປີ 2024 ນີ້. ຖ້າໃຜຍັງຄິດຢູ່ວ່າຈະຈັດເອົາໄປຫຼິ້ນເກມ ຫຼືວ່າໃຊ້ງານປົກກະຕິ ກະຖືວ່າຢູ່ໃນລະດັບທີ່ດີເນາະ, ໃນປີ 2024 ນີ້ຍັງໄຫວຢູ່ເນາະທຸກຄົນ. ແລະ ສຳລັບສະເປັກເຄື່ອງ ຫຼືວ່າການໃຊ້ງານອີ່ຫຍັງຕ່າງໆຂອງລຸ້ນນີ້ເນາະ Samsung A12 ໂຕນີ້ໃນປີ 2024 ນີ້ ຄ່ອນຂ້າງທີ່ຈະຍັງໄຫວຢູ່ເນາະ ສຳລັບທີ່ເອົາໄປຫຼິ້ນເກມ ໃຊ້ງານປົກກະຕິ ຫຼືວ່າໃຊ້ງານທົ່ວໄປ ວິດີໂອອີ່ຫຍັງຕ່າງໆເນາະ ກະຖືວ່າຍັງໄຫວຢູ່ທຸກຄົນ. ຖ້າໃຜຄິດຢູ່ວ່າຊິຈັດເນາະ ກະຈັດເລີຍ. ສຳລັບໃຜເນາະທີ່ຄິດວ່າຄລິບນີ້ເປັນປະໂຫຍດ ກະຝາກທຸກຄົນກົດໄລ ກົດແຊ ແລະກະກົດ Subscribe ເດີ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຄັ້ງຕໍ່ໄປ. ຂອບໃຈ. ບາຍບາຍ.